ໂອ້ຍ ສຸດທ້າຍກໍເອົາຈົນໄດ້ພີ່ນ້ອງເອີຍ. ພໍດີຂ້ອຍຕື່ນມາເມື່ອກີ້ນີ້ນັ້ນ ຂ້ອຍລືມສ່ອງເບິ່ງ ບຶດໜຶ່ງຂ້ອຍສ່ອງໄປເບິ່ງ ໂອ້ ເຫັນແລ້ວ ໄດ້ໂຕບາງຫຼົວ ໂຕບັກໃຫຍ່ພີ່ນ້ອງເອີຍ. ໂອ້ ມາແລ້ວພີ່ນ້ອງເອີຍ. ປະມານຈັກໂລ? ໂອ້ ແນ່ນອນຂະໜາດ ຄືບໍ່ພາງຈັບເລີຍ. ຍັງຊິມີໂຕຕໍ່ໄປອີກເດ້ບັດນີ້. ໂອ້ ມາແລ້ວ ມາແລ້ວ ມາແລ້ວ. ປໍ ເກັ່ງເຊີເຈົ້າເນາະ. ໂອ້ ລາວໄດ້ແລ້ວ ໄດ້ເຫັນ ບາງໃຫຍ່ ໃຫຍ່ຄັກອີ່ຫຼີເດ້. ຕື່ນເຕັ້ນແຮງອີ່ຫຼີພີ່ນ້ອງເອີຍ. ຂ້ອຍຄິດວ່າແມ່ນລີງ ຄິດວ່າແມ່ນອັນ ແມ່ນໝູປ່າເດ້ ຄິດວ່າຕາມດິນນີ້ເດ້. ຂ້ອຍລົງມາແຕ່ພຸ້ນ ຊອບ ຊອບ ຊອບຍາກແລ້ວ ແຖວນີ້ ແນມໄປທາງພື້ນບໍ່ເຫັນ. ເອົ້າ. ຄົນມັນນະ. ຕອນນີ້ເວລາ 3 ໂມງແລ້ວ ກຳລັງໃຫ້ອັນບໍ່ເດືອນເພິ່ນໄປສົ່ງຢູ່ພຸ້ນ ໄປຫ້ວຍໃໝ່ ໄປທາງພຸ້ນກັບບໍ່ພາງ. ປີກາຍນີ້ເຄີຍໄປຢູ່ ແລ້ວກໍປີນີ້ຊິລອງໄປເບິ່ງໃໝ່ ຫ້ວຍທີ່ໄດ້ອັນເຫັນກັບພັນໃໝ່ ບໍ່ແມ່ນກັບພັນພາຕອນນັ້ນ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນເດີ. ຕອນນີ້ກໍໄປລອງໄປລຸ້ນອີກໃນ EP ທີ 2 ໄປຫາລັດແລງ. ໂອ້ຍ ນີ້ຍັງໄດ້ຢູ່ ໝື່ນເອົາໄດ້. ຕອນນີ້ກຳລັງມຸ່ງໜ້າໄປພຸ້ນ ໄປຫ້ວຍນີ້ດົນແລ້ວບໍ່ໄດ້ໄປ ເປັນເດືອນແລ້ວ. ບໍ່ເດືອນເພິ່ນມາສົ່ງໃຫ້ຮຽບຮ້ອຍແລ້ວ ກະເພິ່ນກະກັບໄປໃສ່ໝອງບັດນີ້. ສ່ວນເຮົາກັບບໍ່ພາງກະພຸ້ນແຫຼະ ຂຶ້ນໄປທາງພຸ້ນ. ຫວ່າງນີ້ກະເຄີຍນອນຫວ່າງເປັນເດືອນແລ້ວ. ລອງຊອກຫາກົກໝາກໄຮ ຜຶກກົກໝາກໄຮ ຄັນໝາກໄຮມີໝາກ ແຖວນັ້ນບໍ່ເຫັນ ໝາກໄຮກະເບິດ. ຍ່າງໄປພໍ້ແຕ່ໝາກໄຮຫີນ ຫຼາຍກົກຢູ່ ໝາກໄຮແຄມເຊນ ໝາກໄຮໜຶ່ງ ໝາກໄຮໃຫຍ່ນະ ແຕ່ມັນຫາກເຫຼືອງໆ ປະມານມື້ອື່ນ ມື້ຮື ຫຼື ມື້ຕໍ່ໄປນີ້ໜ້າຈະສຸກຢູ່ ເຫັນນົກເຂົາສີ່ຫ້າໂຕ. ມ່ວງໄຂ່ນີ້ ໝາກຊ່ຳປູມື ຂອງຮອກໝໍມັກສຸດເດ້. ຮ້ອນນະ ລອງເບິ່ງຊຸດຂຽວນີ້ ລອງຊຸດໃໝ່ຊຸດຂຽວນີ້ ບາງທີອາດຊິໝານ. ທີ່ວ່າຍ່າງໃບໄມ້ມັນດັງ. ນີ້ກົກມ່ວງໄຂ່ອີກກົກໜຶ່ງ ກົກໃຫຍ່ເລີຍ ປະມານໜ້າ 60 ກົກດຳໆ. ໂອ້ ຮ້ອນແຮງເລີຍ ອາກາດນິ່ງຄັກເລີຍມື້ນີ້ ມື້ວານນີ້ຍັງລົມ. ກົກໄຮຫີນ ໄຮແຂງ. ຕອນນີ້ແຍກກັບບ່າວພາງ ໃຫ້ຈະໄປທາງນີ້ເດີ. ຂ້ອຍຊິເລາະໄປຕາມຫ້ວຍ ຄັນເພິ່ນໄດ້ຍິນອັນສຽງນົກຂ້າງພຸ້ນ ຂ້ອຍຊິຕັດໄປພາກພຸ້ນເລີຍ. ຄັນມັນພາກນີ້ນະ ໃຫ້ບ່າວພາງໄປ ຂ້ອຍຊິໄປເຄິ່ງກາງເລີຍ ລະຫວ່າງພາກນີ້ກັບພາກນັ້ນ. ເທົ່າໃດຈະໄດ້ຜ່ານກັບບ່າວເດືອນ? ນີ້ແຫຼະ ພັກຜ່ອນມື້ນີ້ແລ້ວກໍການຂຶ້ນ. ເຫັນບໍ່ ຮອຍໝູປ່າເມື່ອກີ້ນະ? ເຫັນຢູ່. ຂ້ອຍບໍ່ໄດ້ຖ່າຍຊ້ຳ ຕົວໃຫຍ່ເລີຍ. ແຕ່ຊິແມ່ນຫຼັງຝົນຕົກເນາະ. ໂດຍ ປະມານຊ່ຳໝູແມ່ນີ້ ໝູແມ່ໝູຫຼານ. ສຽງກະຮອກເນາະ. ແມ່ນ ນີ້ກະຮອກນະ. ສຽງນົກໄກອີ່ຫຼີ ສຽງນົກນີ້ ໜ້າຈະບໍ່ມີໝາກໄຮຫັ້ນແຫຼະ. ໄປ ຕອນນີ້ກໍໄດ້ 3-4 ໂມງຢູ່ 4 ໂມງໄວອີ່ຫຼີ. ອີກອັນຊົ່ວໂມງປາຍພຸ້ນແຫຼະ ເລາະໄປ. ພາກັນແຍກຍ້າຍໄປ ໄປນຳກັນບໍ່ໄດ້ ສຽງມັນດັງ. ແລ້ວກໍມີແຕ່ຕອນຄ່ຳມາເຈີກັນຢູ່ພີ້. ພໍ້ໄກ່ປ່າສອງໂຕ ຜູ້ກັບແມ່ ຍິງບໍ່ທັນຊ້ຳ ມັນບໍ່ຢູ່ເລີຍ. ມັນລົງກິນນ້ຳ. ໜ້າຈະແມ່ນພວກເຫັນນາແວງ ໝູລຶງພວກນັ້ນແຫຼະ ຫຼຸດໃໝ່ໆເລີຍ. ບໍ່ມີຫຍັງກິນເລີຍ. ຕອນນີ້ຖືວ່າເຮົາຍ່າງໄປໄກເຕີບ ຍ່າງຈາກພຸ້ນ ຕັ້ງແຕ່ແຍກກັບບໍ່ພາງ ຍິນສຽງນົກຫວ່າງນີ້ ມີນົກກະດູກ ນົກເປົາ ແລ້ວກະແມ່ນນົກດຳນີ້. ທາງພຸ້ນກະບໍ່ມີໝາກກຸໄຮ ຊິລອງຂຶ້ນໄປເບິ່ງດູ. ຈັກທາງໃດກັນແທ້ ກຸໄຮຢູ່ນີ້ ເລາະຈົນເມື່ອຍເລີຍ. ຄິດວ່າມັນຕ້ອງມີ ຄັນບໍ່ແມ່ນພັກນີ້ກໍພັກນັ້ນ ພັກບໍ່ພາງໄປພຸ້ນ. ສຽງນົກແຊວໆຢູ່ ແຕ່ວ່າບໍ່ເຫັນໝາກໄຮ ເຫັນແຕ່ໝາກໄມ້ນີ້ ໝາກໄມ້ແດງໆ ຈັກມັນໝາກຫຍັງ ໂຕດິບສົ້ມໆ ເວລາສຸກແລ້ວມັນຊິອອກຫວານໆ ໝາກມັນສ່ຳນີ້ແຫຼະ ໝາກສຸກ ຄືຊິແມ່ນນົກກິນໝາກນີ້ແຫຼະ ຕາມເບິ່ງ ແຕ່ວ່າບໍ່ເຫັນເຂົານະ ເຫັນແຕ່ນົກຂໍ ຕົກໃຈເບິດ ມີຢູ່ໃນນີ້ສອງໂຕ ແລ້ວມັນກໍມຸບລົງນີ້ເລີຍ ຈໍໂພດນະ ຍິງສອງບາດ ບາດບໍ່ຖືກ ບາດທີສອງໜ້າຈະຖືກຢູ່ ມັນແລ່ນໄປທາງພຸ້ນ ມັນກໍແລ່ນຊ້າໆ ແຕ່ບໍ່ໄດ້ໄລ່ມັນ ຖ້າຍິງກໍຮອກ ໂອ້ ມັນຊິເຂົ້າຫຼືບໍ່? ນີ້ແຫຼະໝາກມັນ ຊິເປັນແບບນີ້ ຄົນກິນໄດ້ ໂຕສຸກລະຫວານ ໂຕດິບແລ້ວມັນຊິອອກສົ້ມໆ ໄປເບິ່ງໝົກໃຫ້ດູ ຂໍຈະຖືກບໍ່ຖືກ ມັນຢູ່ໄລຍະ 2-3 ແມັດ ໂອ້ ຖືກຢູ່ເດີພີ່ນ້ອງ ຖືກຢູ່ ຄົນ ໂອ້ ຖືກ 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 ຖືກຢູ່ ກໍຍັງບໍ່ຕາຍວະ ຄົນມັນເຕັມເລີຍ ໂອ້ ບໍ່ພາງເຮັດໄດ້ສອງບາດ ໂອ້ ຄົນມັນນະ ເອີ ຖືກຢູ່ ເອີ ສັດເຕັມຢູ່ນະ ໂຕໃຫຍ່ໄດ້ສອງໂຕ ໂອ້ ຂ້ອຍວ່າບໍ່ໄດ້ຖືກ ນີ້ນະ ຂ້ອຍຢືນຢູ່ຫວ່າງນີ້ໂລດ ຫວ່າງກົກຊາກ ກົກເຕີຍ ກົກຫຍັງ ເຫັນມັນລົງທາງນີ້ລິບໆ. ວ່າຊິຝຶກຢູ່ກົກໝາກ ແຕ່ບໍ່ໜ້າຈະເຂົ້າດອກພວກອັນກະຮອກນີ້ ເພາະມັນຄ່ຳ. ປົກກະຕິນີ້ຄັນວ່າຊ່ຳນີ້ນະ ມັນຈະເຂົ້າແລ້ວກະຮອກນະ ແຕ່ວ່ານີ້ບໍ່ເຂົ້າເລີຍ ຄືມັນຈະບໍ່ກິນໝາກນີ້ ຄິດວ່າກະຮອກ ແຕ່ວ່າພວກນົກນີ້ກິນຢູ່ ນົກໄກ່ ແລ້ວກໍພວກນົກຄໍນີ້ ເປັນສັນຊາດແຕ່ລຸ່ມເຕັມຢູ່. ນຳມານົກຕົວນີ້ບໍ່ເຫັນຊ້ຳ ຈັກວ່າໄປຕາຍທາງໃດບາດນີ້. ຍິງໄລຍະຊ່ຳນີ້ໂລດນີ້. ກະແດງ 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 ພໍຫຼາຍເລີຍ. ຕື່ນເຕັ້ນແຮງອີ່ຫຼີພີ່ນ້ອງເອີຍ. ຂ້ອຍຄິດວ່າແມ່ນລີງ ຄິດວ່າແມ່ນອັນນັ້ນ ແມ່ນໝູປ່າເດ້ ຄິດວ່າຕາມດິນນີ້ເດ້. ຂ້ອຍລົງມາແຕ່ພຸ້ນ ຊອບ ຊອບ ຊອບຍາກແລ້ວ ແຖວນີ້ ແນມໄປທາງພື້ນບໍ່ເຫັນ. ເອົ້າ ຟາງເຫັດອີກແລ້ວ. ແນມທາງນີ້ບໍ່ເຫັນ. ເອົ້າ ຄິດວ່າໝູມັນລົງກິນນ້ຳ. ແນມໄປແນມມາ ຂ້ອຍກໍລັດໄປທາງພຸ້ນອີກບາດນີ້ ໄປຢູ່ພຸ້ນອີກ ຍັງບໍ່ເຫັນບາດນີ້. ແຖວໃດວະບາດນີ້? ພຸ້ ທີ່ຈິງນະມັນໄຕ່ຕາມງ່າໄມ້ນັ້ນ ໜ້າຊິແມ່ນມັນຊິຢາກນອນແລ້ວ ປະມານ 10 ປາຍໂຕ ຂາແດງນະ. ຖ່າຍແບບສັ່ນແຮງອີ່ຫຼີ ຂ້ອຍຕົກໃຈ ຂ້ອຍແບບຕື່ນເຕັ້ນເຫັນລູກມັນນີ້ ລູກມັນໄຕ່ຕາມນີ້ນີ້. ຂ້ອຍຄິດວ່າລູກມັນຊິຕົກ ແລ້ວຂ້ອຍຢາກໄດ້ລູກມັນ. ຄັນຍິງນະໄດ້ ແຕ່ວ່າບໍ່ໄດ້ຕ້ອງການແບບມັນຕາຍນະ ຢາກໄດ້ລູກມັນສ່ຳແຂນສ່ຳຂານີ້ແຫຼະ ປະມານຫວ່າງໂລປາຍ. ມັນບໍ່ຕົກພີ່ນ້ອງເອີຍ ໄລ່ແຕ່ພຸ້ນ ພຸ້ນ ແຕ່ຫີນແຕ່ພຸ້ນ ໄລ່ມາຮອດນີ້ ຕາຍນີ້ມັນຂ້າມກົກນີ້ ພໍຫຼາຍເລີຍ. ແຖວນີ້ແຫຼະນີ້ ໂຕບັກໃຫຍ່ກໍມີ ທັງໂຕໃຫຍ່ໂຕນ້ອຍ. ປະເນ ປະເນໄວ ປະເນໄວ ແຊງປະເນ. ບໍ່ພາງຄືຊິແມ່ນພໍ່ກົກບັງໄຮ ຍິງໝ່ອງເກົ່ານະ ສາມບາດແລ້ວ. ແລ້ວລົງມາພີ້ ຂຶ້ນໄປຫາລາວບໍ່ໄດ້ພໍເລີຍ ຈັກຈະຢູ່ແຖວໃດ. ລົງມາພີ້ແລ້ວກໍການກັບໄປພຸ້ນເລີຍ. ຕື່ນເຕັ້ນ ຄິດວ່າເປັນໝູໄດ໋ ຂ້ອຍນະຕື່ນເຕັ້ນແຮງອີ່ຫຼີແຫຼະ. ໂອ້ ຄິດວ່າໝູລົງກິນນ້ຳແລ້ວຕອນແລງໆແບບນີ້ນະ ສວບ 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 ຫຼາຍໆໂຕ. ທີ່ຈິງນຳພຸ້ນ ມັນຢູ່ເທິງພຸ້ນ. ໂອ້ຍ ຢາກໄດ້ລູກມັນເດ້ເນາະ ງາມລູກມັນນະ. ເມື່ອກີ້ນີ້ມັນຍັງເຊື່ອງຢູ່ແຖວນີ້ນະ ໂຕໜຶ່ງສອງໂຕນະ ເພາະວ່າພວກຂາແດງນີ້ ຄັນມັນເຫັນເຮົາແລ້ວມັນກະລີ້ຢູ່ຕົ້ນໄມ້ເລີຍນະ ມັນບໍ່ໄດ້ຄືລີງແລ່ນແຕກບາດດຽວ. ແຊງໄປໄດ້ໄວ ພາງເອີຍ. ຄິດວ່າມັນຊິເຂົ້າກົກໄຮ່ ພາງຍິງ ມັນເລີຍລົງມາເທິງພີ້. ໂອ້ຍ ຕື່ນເຕັ້ນຍັງບໍ່ເຊົາ. ຄັນວ່າພໍອັນສັດໃຫຍ່ແບບນີ້ລົດຂ້ອຍນະ ບໍ່ທັນໄດ້ກໍຕື່ນເຕັ້ນໄປກ່ອນນະ. ຄິດວ່າເປັນໝູໃດ໋ ຄິດວ່າໝູເປັນຝູງ ເພາະວ່າເຫັນຢູ່ພຸ້ນກໍເຫັນຮອຍມັນ ຄິດວ່າທາງເທິງນີ້ມັນຕ້ອງລົງມາທາງພີ້. ໂອ້ຍ ປະມານເທົ່ານີ້ ລັດຢາກໃຫ້ລູກມັນແບບວ່າມັນໄຕ່ໄມ້ບໍ່ເປັນ ແລ້ວມັນຊິຕົກ ແລ້ວຊິເກັບເອົາແບບນີ້. ເຊີນຊິໄດ້ມັນ. ເອົ້າ ຖ້າບໍ່ພາງລົງມາແລ້ວບາດນີ້ ຄັນບໍ່ເຫັນພຸ້ນແຫຼະ ຈຶ່ງຊິຫາໄປຫາ ຂຶ້ນໄປຫາລາວ. ຕອນມັນຊິຂ້າມມາທາງນີ້ນະ ຂ້ອຍລັດກ່ອນ ຂ້ອຍບໍ່ໄດ້ຖ່າຍຊ້ຳ. ເບິດແລ້ວ ໄປເບິດແລ້ວ. ກີ້ນີ້ເປັນຝູງຢູ່ ໄປເບິດແລ້ວ. ກີ້ນີ້ນະ ພຸ້ມແລ້ວກໍເຫັນເດ້. ນີ້ ຂ້ອຍລີ້ຢູ່ໃນ ໃນເຄົ້າໄມ້ນີ້ ໃນເງົາໄມ້ນີ້. ຫຼີມັນບໍ່ເຫັນຈັກດີເລີຍ ມັນກຳລັງກະໂດດນີ້ ໂດດຂ້າມຫ້ວຍນີ້. ຄ່ອຍໆກະຖືບໃຫ້ມັນຕົກລູກມັນນະ ເພາະວ່າມັນອຸ້ມລູກມັນໄວ້ຢູ່. ວູ້! ບໍ່ໄດ້ໄວ້ ບໍ່ໄດ້ໄວ້. ລາວໄດ້ຍິນແລ້ວ ລາວເອີ້ນແລ້ວ ໃຫ້ລາວລົງມາພີ້ກ່ອນ. ຄັນລາວວ່າເຫັນກົກໝາກໄຮ ບາງທີກໍຊິໄປດັກບ່ອນລາວພຸ້ນແຫຼະ. ໂອ້ຍ ພີ່ນ້ອງເອີຍ ຫາກິນບໍ່ພໍກົກໄຮ ເມື່ອຍໂລດ. ເລາະຂຶ້ນເລາະລົງຢູ່ ກົກໄຮຫຼາຍກົກ ແຕ່ບໍ່ມີໝາກ. ມີໝາກກໍມີແຕ່ໝາກໄຮແຂງນຳໄຮຫີນນະ. ຄັນຊິຢູ່ກໍມັນເຂົ້າບໍ່ຫຼາຍນົກນະ ເລີຍບໍ່ເລືອກຈະຢູ່. ບໍ່ພາກັນຮອດຫ້ວຍແລ້ວບັດນີ້. ຊິພາກັນຂຶ້ນໄປທາງນີ້ ຫຼືຊິໄປທາງໃດ ໄປທາງໃດບັດນີ້? ເຫັນໝາກໄຮບໍ່? ໝາກໄຮສຸກບໍ່? ໂອ້ ໝາກໄຮສ່ຳປູຕີນ ວ່າຂໍໂທດນຳ. ປໍ ໄກ່ກຳລັງດົກອີ່ຫຼີ. ນອນກ່ອນບໍ່? ນອນກໍນອນ. ໂອເຄເນາະ ມາ ຂຶ້ນມາ ຂຶ້ນມາ. ໄປທາງໃດບັດນີ້? ກໍຮອດແປດເກົ້າໂຕ. ໄດ້ຈັກໂຕ? ຫາກໍໄດ້ໂຕດຽວ. ແບບເລືອກໄດ້ຢ່າງຍິງກໍຮອກໝໍ. ເຫັນບໍ່ຂອງໝໍ? ບໍ່ເຫັນ ແຕ່ເຫັນຂາແດງປະມານ 10 ປາຍໂຕ. ສົມພໍເນາະ ຂ້ອຍເຫັນຂາແດງໃນນີ້ຫຼາຍ ລິມຂາມນີ້ນະ. ໂອ້ ພໍດີຕອນນີ້ບໍ່ພາງກະ ເຮົາໄດ້ຕົກລົງກັນຮຽບຮ້ອຍ. ບໍ່ພາງເຫັນໝາກໄຮຢູ່ນີ້ ຄັນວ່າຊິກັບໄປຫາທີມງານ ໄປເອົາເຂົ້າເອົານ້ຳ ກະພໍດີກະເທີນ ໄປເອົາມຸ້ງເອົາໝອນ ກະມີແຕ່ຊິຂຶ້ນໄປເພິກເລີຍ. ຄັນໄດ້ກະລົງໄປຫາທີມງານ ເພິກເຫັນ ເພິກບາງຫຼົວ. ຄັນບໍ່ໄດ້ກະມື້ອື່ນເຊົ້າພຸ້ນແຫຼະໄດ໋ ຊິລົງໄປນະ. ບໍ່ໄດ້ມີຫຍັງຕິດໂຕເລີຍ ບໍ່ຮຽງກະ ແຕ່ວ່າມັນມືດແຫຼະ. ມີແຕ່ຄັນມີສັນຍານແລ້ວຊິແຈ້ງບອກທີມງານ ຢ້ານເຂົ້າຫາ. ຄັນບໍ່ຊັ້ນກະ ພຸ້ນນະບໍ່ມີສັນຍານນະ. ບໍ່ມີບໍ່? ບໍ່ມີກະບໍ່ເປັນຫຍັງ. ໂອ້ຍ ວ່າແລ້ວນະ ເບິ່ງບໍ່ພາງອີ່ຫຼີ ຂ້ອຍຢາກຂຶ້ນໄປ ຂ້ອຍຢ້ານລາວລົງ ຈົນວ່າຢ້ານສວບ ລາວວ່າສັດໃຫຍ່ ແລ້ວກະເລີຍເລືອກທີ່ບໍ່ຂຶ້ນໄປນະ ເລີຍເອີ້ນລາວລົງມາກ່ອນ. ໂອ້ຍ ພີ່ນ້ອງເອີຍ ເລັ່ງແລ້ວກະບໍ່ພາງນີ້ ເພື່ອຊິມາຮອດກົກໄຮ ໝາກໄຮ ປາດ ໃຫຍ່ພີ້ ມັນຫາກະຫຼົ່ນນ້ອຍໆ. ໂອ້ ບໍ່ພາງນີ້ບໍ່ໄດ້ ບໍ່ໄດ້ ບໍ່ໄດ້ ລາວບໍ່ຈື່ພີ່ນ້ອງ. ນຳຫານີ້ ເມື່ອຍ ເລັ່ງມາ. ໄປ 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 ດັກອີກແລ້ວ. ໂອເຄ ໂອເຄ ຂຶ້ນໄປພຸ້ນ. ໂອ້ ພີ່ນ້ອງ ເມື່ອຍເລີຍ. ເຫັນໝາກໄຮນະ ບໍ່ຢາກແກງປານໃດ. ຕອນນີ້ເຮັດບ່ອນພັກບ່ອນດັກຮຽບຮ້ອຍແລ້ວ. ເພື່ອຊິແລ້ວ ພໍ 7 ໂມງປາຍແລ້ວ. ໃສ່ ໃຫຍ່ບໍ່? ໂອ້ ໝານແລ້ວພີ່ນ້ອງເອີຍ. ປະມານຈັກໂລ? ໂອ້ ແນ່ນອນຂະໜາດ ຄືບໍ່ພາງຈັບເລີຍ. ຍັງຊິມີຕໍ່ໄປອີກເດ້ບັດນີ້. ໂອ້ ມາແລ້ວ ມາແລ້ວ ມາແລ້ວ. ປໍ ເກັ່ງເຊີຍເຈົ້າເນາະ. ໂອ້ ລາວໄດ້ແລ້ວ ໄດ້ເຫັນ ເຫັນນາແວງ. ໂອ້ ໝານ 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 ໝານແລ້ວພີ່ນ້ອງເອີຍ. ພໍດີບໍ່ພາງລາວເອົານ້ຳໃຫ້ບ່ອນພຸ້ນ ລາວຢູ່ຂ້າງໆຂ້ອຍນະ ເຫັນມັນແລ່ນໄປຫາລາວເລີຍ. ລາວຍິງໄດ້ແລ້ວບັດນີ້. ໂອ້ ໝານແລ້ວ ໝານແລ້ວ. ກຳລັງອະນາໄມ ຂ້ອຍອະນາໄມແລ້ວ ບໍ່ພາງຍັງບໍ່ທັນແລ້ວ ມັນເຂົ້າມາທາງຂອງລາວເລີຍບັດນີ້. ໄດ້ຮຽບຮ້ອຍແລ້ວ ເຫັນນາແວງແລ້ວຕອນແລກ ມັນກິນໝາກໄຮຕາມຕາເວັນຕົກຕາມພື້ນ. ໄປ ດັກຕໍ່ໄປບັດນີ້ ຖ້າລຸ້ນຕໍ່ໄປບັດນີ້. ເມື່ອກີ້ນີ້ຈະໄດ້ກະຮອກໂຕໜຶ່ງແມ່ນບໍ່? ໂອ້ ບໍ່ພາງໄດ້ສອງໂຕແລ້ວ ໄດ້ກະຮອກນຳ ແລ້ວກະໄດ້ເຫັນນາແວງນຳ. ກະຮອກ ເຮັດພໍຊົ່ວຄາວກ່ອນ ມື້ອື່ນເຮັດໃໝ່. ຕອນນີ້ໄດ້ບັ້ງນ້ອຍໂຕໜຶ່ງ ໄດ້ບັ້ງຕອງ. ມັນເຂົ້າມາອີກເດ້ກີ້ນີ້. ຈັດການບ່ອນນອນກ່ອນ ກໍນອນແຖວໆນີ້ແຫຼະ ບໍ່ໄດ້ມີໝ່ອງນອນໃສ. ໂອ້ ມີແຕ່ນ້ຳ ມຶງໄຫ້ນີ້ພີ່ນ້ອງ. ໂອ້ ໂຄດໃຫຍ່ ໃຫຍ່ອີ່ຫຼີ. ເປັນຫ່ວງທີມງານເຮົາ ຢ້ານເຂົາຊອກຫາເຮົານະ ເພາະວ່າຕອນແລກຈັ່ງໃດກໍຕ້ອງກັບ. ບັດນີ້ລະເຫັນແລ້ວກະບໍ່ຢາກກັບ ເພາະກັບກະມື້ອື່ນກໍຕ້ອງໄດ້ມາແຕ່ເຊົ້າ. ເອົາ ຈັ່ງໃດກໍກັບມື້ອື່ນ ຕິດຕໍ່ຫາກໍບໍ່ໄດ້ ບໍ່ມີສັນຍານຢູ່ພີ້. ເກີບກໍຫຼຸດອອກ. ຕອນນີ້ເວລາ 9 ໂມງຍັງແລ້ວນະ 20 ໂມງ 49 ນາທີ ເກືອບ 50 ແລ້ວ ຍັງອີກ 11 ນາທີກະພໍດີ 9 ໂມງ ກະຊິພາກັນຫຼັບນອນນີ້ແຫຼະ ບໍ່ພາກັນນອນທາງເທິງ ຈົນບໍ່ເຫັນນອນນີ້. ຕອນນີ້ຫາໝວກບໍ່ເຫັນແລ້ວ ໝວກທີ່ໃສ່ຫວ່າງເວັນນີ້ຈັກໄປເຫ່ຍໃສ. ນອນກະລຳບາກຢູ່ເດ້ ເພາະວ່າເຮົາບໍ່ໄດ້ກຽມເດ້. ຄັນເຮົາກຽມຄືປົກກະຕິນະ ກະຈະໄດ້ເອົາຜ້າຫົ່ມ ເອົາເປ ແລ້ວກະເອົາເຂົ້າມານຳ ແຕ່ວ່າຕອນນີ້ຄືບໍ່ມີເຂົ້າເລີຍ. ແຕ່ກະບໍ່ຍາກນະ ຄັນຢາກເຂົ້າກະ ເຮົາກະຈີ່ກະຮອກກະໄດ້ ເຜົາກະຮອກກະໄດ້ ມີກະໄຟຢູ່ ແລ້ວກະມີມີດພ້ອມ ມີນ້ຳພ້ອມ. ມັນຂາດແຕ່ພວກພາວເວີແບັງ ທີ່ເຮົາຈະສາກໄຟສາຍ ຄືຊິຢູ່ນີ້ແຫຼະ. ຖ້າຟັງສຽງມັນໄຫ້ຕົກແລ້ວ ເຮົາກະລຸກມາເບິ່ງ ແບບນອນກະນອນແບບທ່ຽວຈອບເບິ່ງຕະຫຼອດ ການເບິ່ງຕະຫຼອດພຸ້ນແຫຼະ. ມັນກະມີຍຸງມີຫຍັງແດ່ແຫຼະນອນແບບນີ້ ແຕ່ວ່າເຮັດແນວໃດເຮົາກະແບບບໍ່ໄດ້ກຽມພ້ອມຫັ້ນນະ ມັນເປັນເຮົາເອງແຫຼະ. ລອງລຸ້ນພີ່ນ້ອງເອີຍວ່າຊິມີຫຍັງໃຫ້ເຮົາເຫັນ ຄືນນີ້ຊິມີຫຍັງໃຫ້ເຮົາໄດ້. ນອນພັກຜ່ອນເທົ່ານີ້ແຫຼະ ຂໍນອນເດີ ຂໍນອນພັກຜ່ອນ. ບ່ອນແກ່ຄັນນີ້ນະ ຖ້າຍິງໝົດແຈ້ງໝົດເລີຍ. ໂອ້ຍ ສຸດທ້າຍກໍເອົາຈົນໄດ້ພີ່ນ້ອງເອີຍ. ພໍດີຂ້ອຍຕື່ນມາເມື່ອກີ້ນີ້ນັ້ນ ຂ້ອຍລືມສ່ອງເບິ່ງ ບຶດໜຶ່ງຂ້ອຍສ່ອງໄປເບິ່ງ ໂອ້ ເຫັນແລ້ວ ໄດ້ໂຕບາງຫຼົວ ໂຕບັກໃຫຍ່ພີ່ນ້ອງເອີຍ. ແວບໆ ແວບໆ ເພື່ອຊິໄດ້ຍິງນັ້ນ ໃຊ້ເວລາດົນອີ່ຫຼີໃດ໋ ຈົນບ່າວພັງຕື່ນ. ພໍດີໃຫ້ບ່າວພັງໄປຊ່ອຍ ລາວແລ່ນໄປທາງກົກມັນ ລາວຍິງບໍ່ຖືກ ມັນສູງ. ພໍດີລາວຍິງແລ້ວມັນກໍແລ່ນມາທາງຂ້ອຍເລີຍ ຈັດລຽບຮ້ອຍ ໂຕບາງຫຼົວບັກໃຫຍ່ບາດນີ້. ບ່າວນ້ອຍບໍ່ຍິງເລີຍເມື່ອກີ້ນີ້ນະ. ໄດ້ແລ້ວຕອນນີ້ ດຽວພາເອົາຂຶ້ນມາໃຫ້. ຕອນນີ້ກໍ 1 ໂມງ 38 ນາທີແລ້ວ. ໂອ້ຍ ກະຂອບໃຈເຈົ້າຖິ່ນເດີ ທີ່ເພິ່ນສັນຫາມາໃຫ້ຫັ້ນນະ. ດີໃຈທີ່ໄດ້ຕ້ອນແຂກຄົນມາຢ້ຽມມາຢາມ ໄດ້ຕ້ອນພໍ່ສ່ຽວ. ອັນນີ້ກໍຄືຄວາມຕັ້ງໃຈ ຄວາມຫວັງຂອງຂ້ອຍເລີຍ. ເຖິງຊິນອນລຳບາກ ແຕ່ຂ້ອຍກະພູມໃຈທີ່ໄດ້ອາຫານໃຫ້ເພິ່ນ. ໂອ້ຍ ພີ່ນ້ອງເອີຍ ດີໃຈ ດີໃຈຈົນສັ່ນເລີຍ. ທາງ ໃຫຍ່ບໍ່? ໂອເຄ ຈັບລຽບຮ້ອຍແລ້ວ ລູກດຽວເທົ່ານັ້ນ. ໂອ້ຍ ຂຶ້ນມາ ຂຶ້ນມາ. ຕົວຜູ້ບໍ່? ໂອເຄ ບັກນ້ອຍກໍຕົວຜູ້ ບັກໃຫຍ່ກໍຕົວຜູ້. ຢູ່ພຸ້ນ ຊີວິດມັນຢູ່ງ່າລຸ່ມພຸ້ນແຫຼະ. ຄິດວ່າໂຕເຫັນນະ ມັນສະຫຼາດ ແລ່ນໄປແລ່ນມາ ແລ່ນໄປແລ່ນມາ ມັນບໍ່ແນມໄຟສາຍ. ອັນນີ້ກະມັນບໍ່ຢູ່ເລີຍນະ ຮັບເລີຍ ຕອນມັນແລ່ນຂຶ້ນແລ່ນລົງ ຕອກໃສ່ເອິກມັນ. ເອົາ ດຽວພາຂຶ້ນມາໃຫ້ເບິ່ງ. ນາຍພານບໍ່ໄດ້ງ່າຍເລີຍພີ່ນ້ອງເອີຍ. ເລືອກນອນ ເອົາກະຕຸກນ້ຳກັບກະເປົາໝຸ່ນ ແລ້ວກໍໝຸ່ນໃສ່ຫີນ ເກີບກະຂາດ. ຢາກປະສານຫາທີມງານກໍຕິດຕໍ່ຫາບໍ່ໄດ້ ບໍ່ມີສັນຍານຢູ່ພີ້ນະ. ໂອ້ຍ ແລ້ວກໍບັກນ້ອຍໄດ້ແຕ່ຫົວແລງ ນີ້ບັກໃຫຍ່ ໃຫຍ່ຄັກອີ່ຫຼີເດ້. ພາລາວຂຶ້ນມາແລ້ວ ລາວຍັງບໍ່ຖືກ ແຕ່ມັນສູງອີ່ຫຼີເດ້. ໃຄຢູ່ກັບລາວ ຄັນຜູ້ດຽວຂ້ອຍກໍບໍ່ໄດ້. ຖືວ່າຂ້ອຍໄດ້ສອງແຕ້ມມື້ນີ້ ບ່າວພາງກໍໄດ້ສອງແຕ້ມຄືກັນເນາະ ບ່າວພາງເນາະ. ໄດ້ເຫັນນາແວງກັບກະຮອກ ຖືວ່າໝານຢູ່ຄືນນີ້. ຢາກເຂົ້າບໍ່ຈົນໄສ້ຊິຂາດ. ດົນເຕີບແລ້ວເດ້ ບໍ່ໄດ້ເຫັນບາງຫຼົວແບບນີ້ນະ ບໍ່ໄດ້ໄດ້ເອງນີ້ ຜ່ານໄປເກືອບປີພຸ້ນແຫຼະ. ຄິດວ່າຊິບໍ່ໝານແລ້ວ ຄິດວ່າຊິບໍ່ໃຫ້ເຫັນແລ້ວ ສຸດທ້າຍກໍຍັງເຫັນຢູ່. ເຫັນແລ້ວກໍນັດດຽວ. ກີ້ນີ້ກໍຍິງບັກນ້ອຍອີກ ບໍ່ຖືກ ຢູ່ຈໍ່ໆນະ ຕື່ນເຕັ້ນ ຕື່ນເຕັ້ນໄດ້ບັກໃຫຍ່ແລ້ວ ຍິງບັກນ້ອຍບໍ່ຖືກບາດນີ້. ກະຄັນບ່າວພາງບໍ່ຊ່ອຍກໍບໍ່ໄດ້ເດ້ ເພາະວ່າມັນຢູ່ງ່າລຸ່ມພຸ້ນ ພໍດີບ່າວພາງຍິງແລ້ວມັນໄລ່ ມັນໄຕ່ມາທາງກົກພີ້ ເລີຍໄດ້ຈັດ. ກໍຖືວ່າຍັງໝານ ຍັງໂອເຄຢູ່ ພໍໄດ້ຕ້ອນແຂກຕ້ອນຄົນທີ່ມາຢ້ຽມມາຢາມນະ. ເພິ່ນກໍມາແຕ່ແຂວງຄຳມ່ວນພຸ້ນແຫຼະ ພໍ່ສ່ຽວ ພໍ່ສ່ຽວຜູ້ທີ່ມາຜູກແຂນປີກາຍນີ້ ຕອນນັ້ນ ຫຼັງຈາກເຮືອລົ້ມມານະ ຫຼັງສົງການເພິ່ນມາ ເພິ່ນກໍເອົາເສື້ອມາໃຫ້ໃສ່ຄົນລະໂຕ. ໂອ້ ດີໃຈພີ່ນ້ອງເອີຍ ຢາກເຂົ້າກໍມີແຮງຂຶ້ນບັດນີ້. ນອນບໍ່ໄດ້ແຈບຄັກ ຈັ່ງໃດກໍໝາກໄມ້ຕົກປຸປຸທັງນັ້ນທັງນີ້ນະ ສ່ອງຫາບໍ່ເຫັນ ມັນຫຼາຍງ່າ ເພາະເປັນກົກໃຫຍ່ແລ້ວກົກສູງ ຖ້າໄປຢູ່ພື້ນພຸ້ນຍິ່ງຂຶ້ນ ຮອດປາຍໜ້າຈະປະມານ 40-50 ແມັດນີ້ແຫຼະ ເພາະມັນຢູ່ບ່ອນໜ້າຜາ. ຖ້າເຮົາຢູ່ໝ່ອງເຮົາຢູ່ນີ້ກໍຈະບໍ່ສູງປານໃດ ແຕ່ວ່າທາງເທິງກໍບໍ່ເຫັນ ທາງລຸ່ມກໍບໍ່ເຫັນ ເຫັນແຕ່ໝ່ອງກາງຫັ້ນນະ ມັນເລີຍຍາກ. ບັດນີ້ປ່ຽນແຜນກັບບ່າວພາງ ໃຫ້ບ່າວພາງໄປຢູ່ລຸ່ມພຸ້ນ ເວລາເຫັນສັດລາວໄລ່ ມັນກໍຂຶ້ນມາທາງກາງ ເຮົາຈະໄດ້ຍິງ. ຈັ່ງໃດກະຊິແຈ້ງແລ້ວ ຕອນນີ້ກໍພໍດີ 2 ໂມງແລ້ວນີ້ 2 ໂມງຕົງເລີຍ. ໂອ້ຍ ພີ່ນ້ອງ ດີໃຈ ດີໃຈແລ້ວ ສ່ຳນີ້ກໍຖືວ່າດີໃຈແລ້ວກໍພູມໃຈ. ການຢູ່ການນອນກໍຄືເຫັນແລ້ວລຳບາກ ບໍ່ເຄີຍນອນແບບນີ້ ໂອ້ ດົນແລ້ວ ຖ້າທຽບກັບສະໄໝເດັກນ້ອຍນະ ເຄີຍນອນຢູ່ແປະພື້ນແບບນີ້. ເອົ້າ ພີ່ນ້ອງ ສຳລັບອີພີນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍກາບຂອບໃຈພໍ່ແມ່ພີ່ນ້ອງ ແລະກໍຂໍຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ. ຂອບໃຈພໍ່ແມ່ພີ່ນ້ອງເດີ ຖ້າຕິດຕາມໃນອີພີມື້ອື່ນເຊົ້າພຸ້ນແຫຼະ. ໄປກ່ອນພີ່ນ້ອງ ບາຍ.